ฝากคลิปนี้ถึงพี่ดำภูธร เลย พี่นโมนะครับ พี่นโมกลับมาบ้านแล้ว เพิ่นว่าเนาะ เพิ่นมาบ้านໄຊຍະພູມ ໂດຍ ໄຊຍະພູມ ເພິ່ນວ່າມີບຸນວ່າຊັ້ນເນາະ. ໂອ້ ນີ້ເນາະ ເປີດຄລິບເປີດພາບມາກະນີ້ແຫຼະ ຢູ່ກັບແມ່ຄ້າຂາຍຈຳເອັນເນາະ ແມ່ນ້ອງອິນເຕີເພິ່ນ. ໂດຍ ສະບາຍດີເຈົ້າເນາະ ມາຕາມນັດໝາຍພີ່ນ້ອງເນາະ ມາເອົາຂອງຝາກຂອງຕ້ອນ. ແນວໃດ ສຸກຫຼືບໍ່? ສຸກແລ້ວບໍ່? ຍັງ. ລູກສາວໄປໃສລູກສາວ? ຢູ່ເຮືອນປ້າ. ຢູ່ເຮືອນລຸ່ມບໍ່? ຢູ່ໃສ? ຢູ່ໃນບໍ່ ຫຼືຢູ່ໃສເດ? ໃສມີຂອງຜູ້ໃດແດ່? ບອກມາຄັກແນ່ໄດ໋ ລືມໄດ໋ນີ້. ນ້ອງອອນກັບນ້ອງອາເຝືອງ. ຮະ? ຂອງນ້ອງອອນກັບນ້ອງອາເຝືອງ. ນ້ອງລ້ຽງເດ? ບອກວ່າລູກຂອງເຮົານ້ອງລ້ຽງ ມັນບໍ່ມີຂອງນ້ອງລ້ຽງອັນນີ້ເນາະ ແລ້ວກັນ. ມີແຕ່ຂອງສາວອອນກັບຂອງນ້ອງອາເຈືອງເນາະ. ໂດຍ ໂດຍ ເອົາເນາະ ໃຊ່ແລ້ວ ທາງບ່າວບຸນຍັງບໍ່ມາຢູ່. ເອົາ ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ ເອັຟຊີເບິດທຸກທ່ານອີກເຊັ່ນເຄີຍພີ່ນ້ອງເນາະ. ພົບພໍ້ກັບຊ່ອງບ່າວເຜິ້ງເຄີຍຫຼາຍຄືເກົ່າພີ່ນ້ອງເນາະ. ມື້ນີ້ວ່າຊິພາກັນເດີນທາງຂຶ້ນເຊໂປນ ພ້ອມທັງບ່າວບຸນສາລະວັນເພິ່ນພີ່ນ້ອງເນາະ. ທາງບ່າວບຸນເພິ່ນຍັງຢູ່ນາ ຈັກໜ້ອຍເພິ່ນອອກມາເນາະ ເຮົາກໍເລີຍອອກມາ ມາຜ່າເອົາຈາມໜ້ອຍໜຶ່ງເນາະ. ລູກສາວໄປໃສຊະ? ເຮືອນປ້າ. ເຮືອນລຸ່ມພຸ້ນ. ເອົ້າ ຄືບໍ່ຂຶ້ນມານຳຫັ້ນນະ? ຂຶ້ນມາໄດ້ ມັນຍາກເນາະ ມີຄົນເອົາໃຫ້. ເອົາກັນເດີ ລົມວອຍໆ ບາດນີ້ເນາະ 7 ໂມງ 18 ໂມງແລ້ວພີ່ນ້ອງເນາະ. ສະບາຍດີອີກເທື່ອໜຶ່ງພີ່ນ້ອງເນາະ. ຖ້າທາງບ່າວບຸນເພິ່ນກ່ອນພີ່ນ້ອງເນາະ ອອກມາພີ້ແຫຼະ ຄ້າຂາຍງ່າຍມືຢູ່ເຮືອນຊານບ້ານຊ່ອງຂອງປ້າເຊີ ທາງລຸງຈັນເພິ່ນພີ່ນ້ອງເນາະ. ທາງລຸງເພິ່ນກໍຈັກລົງມາມື້ໃດ ມື້ນີ້ບໍ່ ຫຼືມື້ອື່ນເນາະ. ເປີດຮ້ານແຕ່ເຊົ້າໂພດ ຫາຫຍັງກິນກໍເດີພີ່ນ້ອງເນາະ. ຈັກໃສ ຖ້າສະປອນເຊີ 10,000 ບໍ່ລະ? ຫາເງິນຈ່າຍເພິ່ນກ່ອນ. ສຳລົດເບິດຄືນ ມື້ຄືນນີ້ກໍພີ່ນ້ອງເນາະ ໂອ້ຍ ມືເປື້ອນເບິດ ບໍ່ໃຫ້ເວົ້າ. ເອົ້າ ໄປປ້າ ເງິນກະແຫຼຄືຄົນນີ້ ເງິນກະໄດ້. ເອົາ ໃຫ້ເພິ່ນໄປອຸ່ນເອົາອີກເດີ. ໂດຍ ນັ້ນແຫຼະ ໃຫ້ເພິ່ນໄປອຸ່ນນອນແລ້ວ ມັນຈຶ່ງອັນນັ້ນ ເອົາແຕ່ນ້ຳຈິ້ມຫັ້ນແຫຼະ. ໂອ້ຍ ເຮັດເປັນຫວັດແລ້ວບາດນີ້ ຍັງບໍ່ເຫັນໜ້າລູກສາວຊ້ຳ. ໂອ້ ສີລົມໆເດີມື້ນີ້ເດີ. ໂດຍ ລຸງມາ ລຸງເພິ່ນມາມື້ນີ້ບໍ່ປ້າ? ພໍດີລາວໄປເຫັນໜ້າຍິງແຂ້ວໃສ່ກັນບາດໜຶ່ງ ພໍມີແຮງ ແລ້ວກໍຈາກກັນອີກແລ້ວພີ່ນ້ອງເນາະ. ໂອ້ ເພິ່ນຂຶ້ນໄປຮອບ ເພິ່ນຢູ່ເຫິງເດີພີ່ນ້ອງເນາະ ເປັນອາທິດ. ແລະຢູ່ກັນຫຼາຍຄົນເນາະ ມັນກະອັນນັ້ນແດ່. ນີ້ ຕົກໆໆ ເຕັງເຕັງ ເອົ້າ ແມວ ໂອ້ຍ ມາແລ່ນຜ່ານທີ່ນີ້ໜ້ອຍເນາະ. ໄດ້ກໍໄດ້ແດ່ ເຄື່ອງເນາະ ມີອັນຫຍັງອີກເບິດບໍ່? ສັ່ງໄຂ່ມາ 200 ແລ້ວວ່າໄຂ່ມັນບໍ່ພໍ ດຽວຊິເຈີພວກຈາມໄປນຳ. ໂດຍ. ຈັກເອົາໄປເກືອມັນ ມັນກໍໄປ ສັບມັນ. ເອົາ ອັນນີ້ຂອງນ້ອງເຈືອງເນາະ. ອັນຂອງນ້ອງອອນມີແຕ່ອັນນີ້. ອໍ ເອີ ເທົ່ານັ້ນເນາະ. ໂດຍ. ແມ່ນ ໄດ້ເພິ່ນເອົາໄປຍ່າງ ຕິດກັນກ່ອນນີ້ແຫຼະເນາະ. ອຶບ. ຂອງນ້ອງອອນ ອັນນີ້ນ້ອງເຈືອງ. ອ້າວ ອັນນີ້ເດ້ ເພິ່ນສັ່ງໄຂ່ມາ 200 ແຕ່ວ່າມັນບໍ່ພໍໄຂ່ ມັນເບິດເທົ່ານັ້ນ ກໍເລີຍເອົາໃຫ້ແກງໃຫ້. ອັນນີ້ຂອງນ້ອງອອນ ນ້ອງອອນຢ່າງດຽວ. ເອີ ນ້ອງອອນເອົາເອງກໍໄດ້. ໄດ້ ອຶບ. ເຈືອງສາມອັນ ພີ່ນ້ອງເນາະ. ໂອ້ຍ ຂ້ອຍຊິລືມບໍ່ຈັກ ຂ້ອຍຄືບໍ່ລືມ ຊິບໍ່ລືມດອກເນາະ. ນ້ອງອອນນັ້ນ ກັບແມ່ເດັກອັນໜຶ່ງ. ເອີ ພໍດີເຫຼືອໄມ້ໜຶ່ງບາດນີ້. ເອີ ບໍ່ໃສ່ຖົງອັນນັ້ນກ່ອນເນາະ ມັນກໍຂາດແລ້ວນີ້ ຖົງຮ້ອນເດ້. ຕາມຫຼັກຕ້ອງໃສ່ຖົງຮ້ອນກ່ອນ. ອຶບ. ເອີ ພຸ້ນ ທາງບ່າວບຸນເພິ່ນຍັງຫາກະອວຍລົດອອກມາທີ່ໃດເນາະ. ເອີ ເອົາ ເພິ່ນບອກວ່າ ເອົາ ຕື່ນແຕ່ເຊົ້ານີ້ເດີ ເພິ່ນວ່າເນາະ ຕຽມໂຕໄດ້ ເພິ່ນວ່າ. ເອົາ ພີ່ນ້ອງເນາະ ໂອ້ຍ ໄດ້ຂອງຝາກໃຫ້ນ້ອງອາເຈືອງກັບສາວອອນເພິ່ນເນາະ. ແຕ່ວ່າເຈືອງມື້ນີ້ກັບມື້ອື່ນອາດຢູ່ເຮືອນຢູ່ເນາະ. ອັນນີ້ຂອງສາວອອນເນາະ ຂາດໄຂ່ລູກ. ອັນນີ້ຂອງອາເຈືອງ ກໍຄືບໍ່ເອົາອັນ ເອີ ຄືວ່າໄດ້ລູກຄົນເບິດຫຼາຍເນາະ ຖືກແລ້ວ ອັນ ເອົາ ເອົາ ຂອບຄຸນ ຂອບຄຸນທາງຜູ້ໃຫຍ່ໃຈດີເພິ່ນ ພີ່ນ້ອງເນາະ ທີ່ມີຂອງ ຊື້ເຂົ້າຂອງຊ່ອຍແມ່ນາອິນເຕີເພິ່ນ ພີ່ນ້ອງເນາະ ໄດ້ໄປຈັບຈ່າຍໃຊ້ສອຍ ຊ່ອຍທາງເຊໂປນເພິ່ນ ພີ່ນ້ອງເນາະ. ອ່ະ ຊິຍ່າງຕໍ່ບໍ່ບາດນີ້? ໃສ ຖ້າທາງບ່າວບຸນເພິ່ນກ່ອນ. ເອົາ ພີ່ນ້ອງເນາະ ທາງເພິ່ນກໍຊິຂໍໂຕເດີນທາງກ່ອນ ບັດນີ້ພຸ້ນແຫຼະ ພົບພໍ້ກັນໃນລະຫວ່າງການເດີນທາງ ພີ່ນ້ອງເນາະ ວ່າບ່າວເພິ່ງກັບບ່າວບຸນສະຫຼອນຊິພົບພໍ້ຫຍັງແດ່. ອູ້ຍ ເພິ່ນຍັງຢູ່ພຸ້ນເນາະ ລໍຖ້າເພິ່ນກ່ອນ ພີ່ນ້ອງເນາະ. ອ້າວ ພີ່ນ້ອງເນາະ ໃນລະຫວ່າງການເດີນທາງ ມີຫຍັງເດ້ທາງໜ້ານີ້ ຮະ ຄືວ່າຊຶງຢູ່ແຕ່ເຫິງເດຕຸ. ເຫັນຢູ່ບໍ່ທາງນັ້ນ? ຖ່າຍຈົນຊິຢາກນອນແລ້ວພີ່ນ້ອງເອີຍ. ໂອ້ ເນາະ ສາວ່າພາກັນມາແຕ່ເຊົ້າເນາະ. ສະບາຍດີເດີພີ່ນ້ອງເດີ. ໂອ້ຍ ນັ່ງຖ້າຈົນເຮົານອນ. ເອີ ເອົາ ພີ່ນ້ອງເນາະ ກຳລັງພາກັນເດີນທາງຂຶ້ນເຊໂປນ. ບໍ່ຮອດເຊໂປນໄດ້ນີ້. ໂອ້ຍ ຄ່ອຍໄດ້ ຊື້ເຄື່ອງຊູກຳລັງກ່ອນ. ຊູກຳລັງບໍ່? ຊື້ຫຍັງຫັ້ນນະ? ງົວນ້ອຍບໍ່? ສູ້ໆເນາະ. ສູ້. ເອົ້າ ພີ່ເພິ່ນບອກວ່າບໍ່ໃຫ້ກິນເດ້. ເພິ່ນບອກວ່າໃຫ້ກິນກາເຟດຳເພິ່ນວ່າ. ເອົາ ພີ່ນ້ອງເນາະ ກາເຟດຳກໍໄດ້ດີກັນເນາະ ກິນໄດ້. ມັນຫາກິນ ກິນແລ້ວມັນກໍ ມັນດີດໂພດບໍ່? ໂອ້ຍເນາະ ໄປຊື້ໃສ່ກາເຟດຳກໍໄດ້. ກໍຊິຮອດພຸ້ນ ຢ້ານມາຮອດຮ້ານກາເຟດຳ ເລີຍກິນກ່ອນ. ເອົາກ່ອນເນາະ. ເພິ່ນຂີ່ລີໂກ້ກ່ອນ. ເຮັດຖະໜົນພີ່ນ້ອງເນາະ ຖະໜົນຫົນທາງ. ໂອ້ໂຫ ຂີ້ຝຸ່ນ. ກຳລັງສ້ອມແຊມພີ່ນ້ອງເອີຍ ກຳລັງພັດທະນາ. ໂດຍ ບ້ານເຮົານີ້ພີ່ນ້ອງເນາະ ບ້ານເຮົາກໍເພິ່ນພັດທະນາຢູ່ໄດ໋ ເພິ່ນພັດທະນາຖະໜົນຫົນທາງເນາະ ເສັ້ນທາງຫຼັກ ເສັ້ນທາງເລກ 9 ເດີພີ່ນ້ອງເດີເນາະ. ໂອ້ຍ ຂີ້ຝຸ່ນຄວັນກຸ້ມພີ່ນ້ອງເນາະ. ເອົ້າ ທາງບ່າວບຸນພາເຂົ້າໄປຫານ້ອງນ້ອຍພີ່ນ້ອງເນາະ ນ້ອງເພິ່ນບໍ່ຢູ່ເຮືອນ. ຢູ່ເຮືອນຈ້ະ. ໂອ້ຍເນາະ ທາງບ່າວບຸນເພິ່ນມີຫຍັງກໍບ່າວບຸນ? ມີເງິນໃຫ້ນ້ອງເພິ່ນ. ເອົ້າ. ມີລາງວັນໃຫ້ນ້ອງເພິ່ນ. ມີລາງວັນ ມີໂຊກລົ້ນທັບອີກແລ້ວພີ່ນ້ອງເນາະ ແຕ່ວ່ານ້ອງເພິ່ນບໍ່ຢູ່ເຮືອນ. ໂອ້ຍ ນ້ອງເພິ່ນໄປຫາແຍ່ໄຂ່ມົດແດງບໍ່ມື້ນີ້ເນາະ? ເປັນໄງເນາະ. ເອົ້າ ໄປແຍ່ໄຂ່ມົດແດງບໍ່ຈັກເນາະ. ສອງຫາວເດ້ນີ້ ອີກຫາວໜຶ່ງນີ້ຈອດໄດ້ຕຸ ຕາຈຸ້ຍໄປແລ້ວພຸ້ນ. ຄືວ່າແລ້ວພີ່ນ້ອງເນາະ ທາງບ່າວບຸນເພິ່ນໄປຊ່ອຍວຽກຊ່ອຍງານທາງ ເຈົ້າເອີ້ນແນວໃດກໍຕຸ? ເປັນພີ່ນ້ອງທາງແມ່ນ້ອງນິວກໍແມ່ນ. ໂດຍ ອັນນັ້ນຄືພໍ່ຮັກ. ໂດຍ ໄປຊ່ອຍວຽກຈັກມື້ ສີ່ຫ້າມື້ບໍ່? ສາມມື້. ໂອ້ໂຕ ພີ່ນ້ອງເນາະ. ສາມ ສີ່ ຫ້າ ຫົກ. ໂດຍ. ຫົກກໍຍັງຊ່ອຍ ເກັບຖ້ວຍເກັບບ່ວງ. ໂດຍ. ວັນນີ້ບ່າວບຸນເພິ່ນກໍເປັນຄົນແລ່ນຢູ່ຫັ້ນນະພີ່ນ້ອງເນາະ ຮັບແຂກຮັບຄົນ ຍາດຕິພີ່ນ້ອງມາແຕ່ຝັ່ງໄທ. ວັນທີ 3 ປີລະ ກໍລົງມາສິນບົນທີ 3. ວັນທີ 3 ບໍ່ຕຸ? ສາມ ສີ່ ຫ້າ ຫົກ. ສີ່ມື້ເນາະ. ສີ່ມື້ ເຈັດມື້. ໂອ້ຍ ແຕ່ວ່າເພິ່ນກໍໄດ້ລົງຄລິບສອງຄລິບພີ່ນ້ອງ ລະຫວ່າງສາມມື້ກໍໄດ້. ຄືວ່າແລ້ວຍັງໄປຖ່າຍໃຊ້ໃຫ້ປ້າລຸງເພິ່ນໄດ້ເບິ່ງພີ່ນ້ອງ ວ່າຊິແລ່ນມາອັນ ຄ່ອຍໄດ້ ຄ່ອຍໄດ້ ວ່າຊິແລ່ນມາດົງເຫັນເນາະ ບ້ານນ້ອງນ້ອຍເພິ່ນ ເພາະວ່າຝົນຕົກສອງມື້ແລ້ວເນາະ ມາບໍ່ໄດ້ ປຽກຕອດຢອດຈົ້າວ່າ. ເອົາ ພີ່ນ້ອງເນາະ ກະນີ້ແຫຼະ ສັນຊິຖ່າຍແຕ່ໃນເຮືອນໃນຊານຫຼາຍ ອາຈານປ້າລຸງເພິ່ນວ່າ ໂອ້ຍເນາະ ບໍ່ມີຫຍັງຄືບໜ້າ ວ່າຊັ້ນນະພີ່ນ້ອງເນາະ. ອໍ ໂຕຄາລາວານບໍ່ນີ້? ໃສ່ເນາະ. ຄາລາວານນີ້ ປີນພູເດ້ນີ້ ລົດລຸ້ນນີ້ນີ້ ປີນພູນີ້ບໍ່ໃຫ້ເວົ້າ. ໂອ້ ມີຮອດລູກຮອດເຕົ້ານຳພີ່ນ້ອງເນາະ. ນີ້ ຮອດໃສແລ້ວນີ້ ໄປບ້ານຫຼຽນໄຊຕິ. ຢ່າລືມແວະຊື້ເດ້ດຸ ລີໂພນັ້ນ ຮອດໂຮງງານຈີນເດ້ນີ້ເນາະ. ສີ່ຫາວແຫຼະ ແລ້ວກັນພີ່ນ້ອງເນາະ. ພັກຜ່ອນບໍ່ພຽງພໍບໍ່ຈັກ. ໂອ້ ມີອັນນີ້ເນາະ GPS ປະຕູ. ດຽວຊ້າຍອອກນີ້ກໍໄດ້ຕິ ເຂົ້າອັນນັ້ນພຸ້ນເດ້ນີ້ ເມືອງຊົນພຸ້ນເດ້ນີ້ເນາະ. ເສັ້ນນີ້ ເຂົ້າໄປຕູ້ ມັນມາອີກມັນບໍ່ນີ້? ໂອ້ ດັງອູດ ເພິ່ນບໍ່ໄດ້ເອົາອັນນັ້ນອອກ. ໂອ້ ມືກໍດຳຈັ່ງພີ່ນ້ອງເນາະ. ຄືວ່າແຫຼະ ຄົນຢູ່ເຮືອນກໍບໍ່ໄດ້ຢູ່ຊື່ພີ່ນ້ອງເນາະ ຢູ່ເປັນເອັນຊັກເພິ່ນວ່າ. ຈັກແກະບໍ່ຈັກມ້າງ. ອັດໄວ້ໜຶ່ງກໍ ແມງວັນບິນເຂົ້າຫັ້ນ ບໍ່ແຮງອີກເລີຍ. ຂໍໂທດຂໍອະໄພພີ່ນ້ອງເນາະ. ນີ້ຮ້ານຄ້າ ຮ້ານຄ້າຊ້າຍມືເດ້. ວິດນີ້ກໍເປັນຫຍັງ ວິດນີ້ກໍໄດ້. ອ້າວ ເສັ້ນທາງມັນຄັບແຄບ. ຢ່າມັນຖາງ. ໂອ້ ໂອ້ ຕ້ອງເອົາໂຕນີ້ໄປອັນຖົມໜ້າບ້ານຄັກເດ້ຕູ້ໂຕນີ້ຮະ. ເຈົ້າບໍ່ເອົາທ້າຍລົດໄປຖອຍໃສ່ ວ່າ ແກ່ເມືອໄດ້. ຫຼືວ່າລັກຂອງຫຼວງລະ ລັກຂອງຫຼວງຕິ. ອົມຂອງຫຼວງຕິ ໄດ້ລັກຂອງຫຼວງນະ. ໂອ້ ໄດ້ຢູ່. ເດ້ ເມືອງຊົນ 35 ກິໂລເນາະ. ໂອ້ ມື້ໜ້າ ມື້ຂ້ອຍບໍ່ໄດ້ເມືອນີ້ເນາະ. ຂ້ອຍຊິເມືອນີ້ ບາດໜ້າຂ້ອຍມານີ້ ຂ້ອຍຊິແລ່ນເຂົ້ານີ້ ທາງຍາກແທ້ໆເດ້. ທາງເມືອງຊົນນີ້ກໍບໍ່ໄດ້ທຳມະດາເດ້ພີ່ນ້ອງເນາະ ກໍມີທາງອັນ ບ່າວແສນບ້ານເຮົາບໍ່ ເພິ່ນເດີນສາຍຢູ່ພີ່ນ້ອງເນາະ. ທາງເມືອງຊົນ. ລົດຫຼາຍເນາະຍາມນີ້ເນາະ. ນີ້ເພິ່ນເຮັດທາງເດ້ ເພິ່ນເຮັດດ່ານອັນເກັບເງິນອີກເດ້ພີ່ນ້ອງເນາະ ທາງໜ້າ. ຂ້າມາແລ້ວ ຈູ້ ໂອ້ ເດີ ເດີ. ເອົາອະໄລຄະ? ນີ້ພູ ພູບໍ່? ເອົາ ເຂົ້າແປັບໜຶ່ງເດີ. ຢາກນອນພີ່ນ້ອງເອີຍເນາະ ບໍ່ໄດ້ນອນຫຼາຍມື້ ແຕ່ນອນຄືນດຽວກະນອນແຕ່ເວັນຢູ່ ມື້ຄືນ 9 ໂມງເນາະ 9 ໂມງ ມັນຍັງນອນຢູ່ພີ່ນ້ອງເອີຍ. ໄວ້ຂັບລົດຂັບລາມື້ນີ້. ປໍໂຕ ອ້າວ ໂຕ ເຫັນບໍ່? ອາໄສມານຳລາວແລ້ວກໍໃຫ້ລາວຊື້ສູ່ກິນພ້ອມພີ່ນ້ອງເນາະ. ເປັນຫຍັງ ຊ່ອຍໆກັນ. ຮອບນີ້ແຫຼະເຂົາໄດ້ຂ້ອຍ ມີຫຍັງນີ້ ດຸດມັນໃສ່ເດີ. ຍັງ ເອົາມາເກັບໄວ້ ແນວແຄະ ແນວແຄະຫູ ເອີບ ເປັນໃດ ເປັນໃດ ຈື່ນ ຈື່ນຄັກບໍ່ວະນີ້? ໂອ້ ດັງປຶງອອກຕິ ຕາໃສກີ້ ຍັງໄຫຼລົງເລືອດຢູ່. ມັນຕ້ອງລົງໄປອັນວອມເດ້ ລົງໄປວອມຢູ່ເນາະ. ແຊບໄປພີ່ນ້ອງເອີຍ ຕິດແລ້ວພີ່ນ້ອງ ຕິດແລ້ວ. ທີ່ຂ້ອຍຕິດນີ້ ເຂົາຈະບອກຕິດນຳໃຜ? ຕິດນຳໃຜ? ນຳພີ່ດຳພູທອນ. ມື້ເອົາກະດູກອ້າຍຂ້ອຍມານະ ແລ້ວຂ້ອຍນັ່ງລົມລາວນະ ສີ່ຂວດ ເຂົາຊື້ໄວ້ນະ. ຈັກໜ້ອຍຢາກນອນກິນ ຢາກນອນກິນ. ມາຮອດ ອໍ ພີ່ດຳພູທອນທີ່ເພິ່ນ ອັນມັກຕົກເບັດຫັ້ນບໍ່? ໂອ້ ຄັກເດ້ເພິ່ນພຸ້ນນະກັບພີ່ນ້ອງເນາະ. ມາຮອດກິນຕັ້ງແຕ່ອອກລົດ ຕັ້ງແຕ່ໄປ ຈະປະທຸມບໍ່? ກິນມາຕະຫຼອດ ມາຮອດມຸກດາຫານ 12 ໂມງ ນອນບໍ່ຫຼັບຕິເພິ່ນບາດນີ້. ໂດຍ ກິນຫຼາຍ. ເພິ່ນອາໄສມາສົ່ງບໍ່ ຫຼືວ່າແນວໃດນະ? ແມ່ນ ເພິ່ນອາສາມາສົ່ງ. ໂດຍ ໂອ້ ອາສາມາສົ່ງແລ້ວ. ໂດຍ ເພິ່ນຕິດ ເຕີມນ້ຳມັນເພິ່ນ ເພິ່ນຕິດຕາມອັນທີມງານເຮົາຢູ່ເນາະ ເພິ່ນເຫັນໄປກໍເລີຍຢາກຊ່ອຍເພິ່ນ. ຕັ້ງແຕ່ພຸ້ນມາ ກິນລິໂພມາຕະຫຼອດ. ໂດຍ ຂ້ອຍກໍກິນຢ່າງອື່ນບໍ່ໄດ້ເດ້ຕູ້ ກິນໄດ້ແຕ່ລິໂພ. ຄາລາບາວກໍກິນບໍ່ໄດ້ ກະທິງແດງກໍກິນບໍ່ໄດ້ ຄັກເລີຍ. M100 ກໍກິນບໍ່ໄດ້. ອັນນະ ຖ້າວ່າບໍ່ເດີນທາງໄກກໍບໍ່ໄດ້ກິນ. ຫຼືຢາກໄປເຊໂປນມານີ້ກິນ. ແຕ່ວ່າອັນນີ້ມັນຊິບໍ່ສົ້ມແຮງເດ້ ມັນຊິບໍ່ປ່ຽວ. ເພາະວ່າດັນຂັບລົດໃນເຮືອນໃນຊານນີ້ນີ້ ເວົ້າງ່າຍໆ ໂດຍ ເດີນທາງໄກນະບໍ່ກິນນະ. ໂດຍ ບໍ່ແມ່ນຊິວ່າຄືຕື່ນຂຶ້ນມານີ້ກິນໂລດບໍ່ ພີ່ດຳນະ ໂອ້ຍ ຕີຕາຂຶ້ນມາເອົາແລ້ວຕິ ຍັງບໍ່ໄດ້ກິນຂອງເຂົາຊ້ຳນະ. ຮະ ຊາຍກໍໂລດພີ່ດຳນະ ກິນຫຼາຍເດີພີ່ດຳພູທອນເດີ. ເອົາ ຝາກເຖິງພີ່ດຳພູທອນເພິ່ນພີ່ນ້ອງເນາະ. ຝາກຄລິບນີ້ເຖິງພີ່ດຳພູທອນ. ໂດຍ ພີ່ດຳຄັບຜົມ ຄິດເຖິງເໝືອນເດີມນະຄັບ ພີ່ດຳ. ຄັບ ຕົກເບັດໄດ້ເຍີະໄໝຄັບ ປານະ? ຝາກໄວ້ໃຫ້ກິນເດີພີ່ດຳເດີ. ຕາກແຫ້ງໄວ້ແດ່ຕິ. ໂອ້ຍ ພີ່ນ້ອງເນາະ ເອົາ ຝາກຄລິບນີ້ເຖິງພີ່ດຳນະ ເປັນຫ່ວງພີ່ດຳນະຄັບ. ດື່ມໄດ້ ແຕ່ວ່າຢ່າດື່ມເຍີະນະຄັບ. ຫ້າມເກີນວັນລະສອງຂວດ ເດີ ເບຍເດີພີ່ນ້ອງເດີ. ຫ້າມດື່ມວັນລະ ສອງຂວດ ສອງຂວດ. ຫ້າມດື່ມເກີນວັນລະສອງຂວດ. ຫ້າມດື່ມວັນລະສອງຂວດ ເກີນວັນລະສອງຂວດເນາະ. ແຕ່ວ່າພີ່ດຳເພິ່ນບອກວ່າ ຜົມບໍ່ໄດ້ດື່ມລິໂພເກີນວັນລະສອງຂວດ. ຜົມດື່ມລິໂພສອງຂວດ ດື່ມຄາລາບາວສອງຂວດ ດື່ມກະທິງແດງສອງຂວດ. ກໍເລີຍບໍ່ມີຫຍັງເກີນເລີຍ. ບໍ່ມີຫຍັງເກີນ. ເອົາ ແມ່ນຄວາມເພິ່ນໜ້ອຍເນາະ. ຝາກເຖິງຄລິບນີ້ເຖິງພີ່ດຳ ເປັນຫ່ວງພີ່ດຳນະຄັບ ດູແລສຸຂະພາບດ້ວຍຄັບພີ່ດຳນະ. ຄິດເຖິງພີ່ດຳເໝືອນເດີມນະ ໄວ້ມີໂອກາດຖືກເລກຖືກເບີຖືກຫວຍ ຈະໄປຢ້ຽມໄປຢາມພີ່ດຳນະຄັບ. ເຮັດປາແດດດຽວໄວ້ອັນໃຫ້ຊີມເລີຍຕິ. ແລ້ວກໍຄິດເຖິງພີ່ນະໂມນະຄັບ ພີ່ນະໂມກັບມາບ້ານແລ້ວ ເພິ່ນວ່າເນາະ ເພິ່ນມາບ້ານໄຊຍະພູມ. ໂດຍ ໄຊຍະພູມ ເພິ່ນວ່າມີບຸນວ່າຊັ້ນເນາະ. ເອົາ ທີ່ເຮົາໄປດອນ ອັນຫຍັງກໍ ດອນຕານບໍ່? ດອນຕານ. ອັນນັ້ນບ້ານເກີດແກຢູ່ໄຊຍະພູມນະ. ໂດຍ ທີ່ດອນຕານນີ້ບ້ານເມຍເຮົາ. ໂອ້ ເພິ່ນມາຢູ່ບ້ານເມຍເພິ່ນ. ແມ່ນ. ໂດຍ ເມື່ອກີ້ນີ້ເພິ່ນກໍໂທມາຫຼິ້ນນຳຢູ່ພີ່ນ້ອງເນາະ. ນະຄັບ ໃຫ້ລະມັດລະວັງໃນການ ແລະ ຂັບຂີ່ພີ່ນ້ອງເນາະ. ໂອ້ ພໍກິນແລ້ວກໍຕຶບເລີຍນະ. ຕຶບແລ້ວບໍ່? ມາເລີຍ. ກະປີ້ກະເປົາບໍ່? ມາບໍ່? ລົງແຂ້ງລົງຂາແລ້ວບໍ່? ມາແລ້ວ. ເອົາເນາະ ແຕ່ບໍ່ໄດ້ກິນຫຼາຍເກີນຂະໜາດນະພີ່ນ້ອງເນາະ. ແມ່ນ. ກິນ ມື້ລະຂວດ ກິນພໍດີພໍງາມ. ປຶບ ໂອ້ໂຫ ອັນນີ້ກຳລັງພັດທະນາເນາະ ເຮັດເປັນດ່ານເບິ່ງຊັ່ງນ້ຳໜັກບໍ່? ແມ່ນ ຊັ່ງນ້ຳໜັກ. ຊັ່ງນ້ຳໜັກ ເກັບຄ່າຂົນສົ່ງມາແລ້ວພີ່ນ້ອງເນາະ ລະຫວ່າງປະເທດ. ດີແລ້ວເພິ່ນເຮັດດ່ານນີ້ໜັກ ຈະໄດ້ເພິ່ນບັນທຸກບໍ່ໃຫ້ເກີນເນາະ. ແມ່ນ ເພິ່ນຈະຊ້າເດ້. ໂອ້ຍ ໝົດບັດຄັກ. ເວົ້າແລ້ວກໍເວົ້າອີກພີ່ນ້ອງເນາະ ຂຶ້ນໄປນີ້ ເລີຍເມືອງພີນຂຶ້ນໄປນີ້ ເຂົ້າສູ່ເມືອງພີນ ປາໂທ້ ພີ່ນ້ອງເນາະ. ບອກໂລດ ລົດ 10 ລໍ້ ລົດ 22 ລໍ້ນັ້ນ ລົດພ່ວງ ລົດພ່ວງກໍເຫັນລົດຄອນເທນເນີນະຕູ້ເນາະ. ໃສ່ກັນນັ້ນ ແຊງກັນບັດລະສາມຄັນເນາະ ເສັ້ນທາງສ່ຳນີ້ນະພີ່ນ້ອງເນາະ. ເອົາ ອັນນີ້ເພິ່ນເອີ້ນລົດພ່ວງນີ້ເນາະ. ອັນນີ້ລົດພ່ວງເດ້ຕູ້ ນີ້ແມ່ນບໍ່ ເຂົາເອີ້ນຖືກບໍ່? ແມ່ລູກ. ລົດພ່ວງ ແລ້ວກໍມີລົດແມ່ລູກກໍສອງຕອນ ແລ້ວກໍລົດຄອນເທນເນີຕ່າງຫາກອີກໄດ໋. ທາງຂຶ້ນໄປເໜືອນີ້ຈະຄອນເທນເນີຫຼາຍນະພີ່ນ້ອງເນາະ ລົດຂົນສົ່ງ ຂົນສົ່ງຫວຽດ ຈີນກໍໄປໄດ້ເນາະຕູ້ເນາະ. ຈີນກໍໄປໄດ້. ທາງນີ້ອອກຈີນຢູ່ແຕ່ດຽວນີ້ນະ ທາງບໍ່ເພິ່ນກໍບໍ່ຮູ້ດອກ ສຸ່ມສີ່ສຸ່ມຫ້າໄປຫັ້ນແຫຼະເນາະ. ເອົ້າເນາະ ສຳລັບຄລິບນີ້ກໍຄືຊິບໍ່ມີຫຍັງພີ່ນ້ອງເນາະ ກໍມີແຕ່ຝາກຕິດຕາມຮັບຊົມເນາະ ທາງທີມງານສາຍບຸນຫັ້ນແຫຼະພີ່ນ້ອງເນາະ. ຢູ່ເທິງເຊໂປນນີ້ກໍຍັງຢູ່ຫຼາຍຢູ່ໄດ໋ເນາະ ທາງລຸງຈັນ ລຸງເຮີມ ບ່າວຍາວ ອາຈານລາວ ປະທານປ້ອງ ນ້ອງນິວ ບ່າວໄລບໍ່? ແມ່ນ ບ່າວໄລຂຶ້ນແລ້ວ. ບ່າວໄລຂຶ້ນແລ້ວບໍ່? ຍັງຢູ່ເນາະ. ຂຶ້ນນຳບ່າວນິວ ຂຶ້ນກັບໃຜ? ບ່າວນິວ ແລ້ວກະບ່າວໄລແຫຼະ ບ່າວນິວ ບ່າວໄລ ບ່າວຍາວ ແລ້ວກະອາຈານລາວເນາະ. ອາຈານລາວ ໂດຍ ໂອ້ ເພິ່ນວ່າເພິ່ນເຈີດ່ານເນາະ ຕວດ ຄວາມໄວ ຄວາມໄວ ໜັງສືການເດີນທາງລົດ ພີ່ນ້ອງເນາະ ໜັງສືລົດ ວ່າຊັ້ນນະ ຄູ່ມືລົດ ຫຼືວ່າເຫຼັ້ມລົດນັ້ນແຫຼະເນາະ. ເພິ່ນມີວ່ານີ້ ເພິ່ນເອົາລົດຂຶ້ນເກີນ ເພິ່ນເອົາຂຶ້ນສອງຄັນເດ້ ເພິ່ນກໍເລີຍຕວດ. ລຸ້ນເບິ່ງຂອງຂ້ອຍບາດນີ້ເນາະ ຄັນວ່າເພິ່ນຕວດ ລົດກໍວ່າຫຼາຍຄັນກໍຄືວ່າເຮົາຂົນສົ່ງ ເຮົາ ແມ່ນ ເຮົາເປັນລັກຂາຍບໍ່ຊີ້ນະ. ຖ້າວ່າລຸ້ນເບິ່ງຂອງບ່າວເພິ່ງພີ່ນ້ອງເນາະ ຖ້າວ່າອັນໂດນມານີ້ກະມີແຕ່ປະໃຫ້ເພິ່ນນັ້ນແຫຼະພີ່ນ້ອງເນາະ ເອົາໄວ້ກ່ອນເນາະ ແລ້ວຈັ່ງມາເອົາ ຝາກໄວ້ກ່ອນແຫຼະພີ່ນ້ອງເນາະ. ເອົາ ເວົ້າກັນຫຼາຍຢ່າກັນຫ່າງ ພົບພໍ້ກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ ທາງບ່າວເພິ່ງ ແລະ ບ່າວບຸນຊິຂໍຕົວລ່ຳລາກ່ອນພີ່ນ້ອງເນາະ ເດີນທາງກ່ອນເນາະ ວ່າເປັນຈັ່ງໃດໃນລະຫວ່າງການເດີນທາງ ກໍຊິເກັບພາບບັນຍາກາດມາໃຫ້ພໍ່ລຸງ FC ໄດ້ຮັບຊົມກັນອີກພີ່ນ້ອງເນາະ. ໄປແລ້ວພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສະບາຍດີ ໄປພຸ້ນແຫຼະ ເຊໂປນພີ່ນ້ອງເນາະ.